ຊົນນະບູລີສຸມໃສ່ການກໍ່ສ້າງພື້ນຖານໂຄງລ່າງຖະໜົນຫົນທາງ ເພື່ອຮອງຮັບໃຫ້ແກ່ການຂົນສົ່ງສິນຄ້າກະສິກຳ ແລະ ການທ່ອງທ່ຽວພາຍໃນເມືອງ. ທ່ານ ໄຊຍະເດດ ຜຸຍຍະວົງ ກຳມະການພັກແຂວງ, ເລຂາພັກເມືອງຊົນນະບູລີ ໄດ້ໃຫ້ສຳພາດຕໍ່ນັກຂ່າວຂອງແຂວງສະຫວັນນະເຂດ ໃນອາທິດທີ່ຜ່ານມາ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງ, ເຊິ່ງທ່ານໄດ້ກ່າວວ່າ ມາຮອດປັດຈຸບັນເມືອງຊົນນະບູລີພວກເຮົາກຳລັງຢູ່ໃນໄລຍະຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງ ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກເມືອງຊົນນະບູລີວາງອອກ, ເຊິ່ງໄດ້ຜັນຂະຫຍາຍເປັນແຜນງານໂດຍລະອຽດ, ໄດ້ມອບຄວາມຮັບຜິດຊອບໃຫ້ບັນດາສະຫາຍໃນຄະນະພັກເມືອງ ລົງເລິກນຳພາຊີ້ນຳແຕ່ລະວຽກງານໃຫ້ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ໃນແຜນພັດທະນາເສດຖະກິດສັງຄົມໃນໄລຍະ 5 ປີນີ້, ເມືອງພວກເຮົາຈະໄດ້ສຸມໃສ່ປັບປຸງພື້ນຖານໂຄງລ່າງ ເພື່ອຮອງຮັບການພັດທະນາເສດຖະກິດສັງຄົມຂອງເມືອງ. ໃນນີ້ຈຸດພິເສດຂອງເມືອງຊົນນະບູລີ ກໍແມ່ນເມືອງໜຶ່ງທີ່ອຸດົມສົມບູນດ້ວຍແຫຼ່ງນ້ຳ, ໂດຍສະເພາະແມ່ນຫ້ວຍ ແລະ ເຊ, ເຊິ່ງໄດ້ກາຍເປັນທ່າແຮງໃຫ້ແກ່ການຜະລິດກະສິກຳ, ທັງປູກຝັງ ແລະ ລ້ຽງສັດ. ພ້ອມດຽວກັນນັ້ນ, ພວກເຮົາກໍຍັງມີຄວາມຫຍຸ້ງຍາກບາງດ້ານ, ເປັນຕົ້ນແມ່ນຂົວ ແລະ ຖະໜົນຫົນທາງ ທີ່ຈຳເປັນຕໍ່ການຂົນສົ່ງສິນຄ້າກະສິກຳຂອງປະຊາຊົນ, ເຊິ່ງຂົວທີ່ມີໃນປັດຈຸບັນແມ່ນເປັນຂົວໄມ້, ເຊິ່ງບໍ່ສາມາດລາກແກ່ຂົນສົ່ງສິນຄ້າກະສິກຳທີ່ມີນ້ຳໜັກຫຼາຍອອກສູ່ຕະຫຼາດໄດ້. ສະນັ້ນ, ໃນແຜນ 5 ປີນີ້, ທາງເມືອງຊົນນະບູລີແມ່ນຈະໄດ້ລົງເລິກສຸມໃສ່ໃນການກໍ່ສ້າງພື້ນຖານໂຄງລ່າງທາງ ແລະ ຂົວ ເພື່ອເຊື່ອມຕໍ່ລະຫວ່າງບ້ານຫາບ້ານ, ຕາແສງຫາຕາແສງ, ແນໃສ່ເຮັດໃຫ້ການລຳລຽງສິນຄ້າຂອງປະຊາຊົນອອກສູ່ຕະຫຼາດໃຫ້ມີຄວາມສະດວກສະບາຍຍິ່ງຂຶ້ນ. ປະຊາຊົນພາຍໃນເມືອງຊົນນະບູລີມີເຜົ່າບຣູ 49 ສ່ວນຮ້ອຍ ແລະ ເຜົ່າລາວລຸ່ມ 51 ສ່ວນຮ້ອຍ, ເຊິ່ງທັງສອງເຜົ່າໃຫຍ່ນີ້ມີມູນເຊື້ອທີ່ດຸໝັ່ນ ແລະ ມີຈິດໃຈທີ່ເອື້ອເຟື້ອເຜື່ອແຜ່. ຜ່ານມາປະຊາຊົນໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາເສດຖະກິດສັງຄົມພາຍໃນເມືອງຂອງຕົນ, ເປັນຕົ້ນກໍແມ່ນການພັດທະນາພື້ນຖານໂຄງລ່າງຖະໜົນຫົນທາງ. ນອກຈາກໄດ້ນຳໃຊ້ງົບປະມານຂອງລັດແລ້ວ, ຍັງໄດ້ນຳໃຊ້ກອງທຶນຂອງບ້ານ, ເຊິ່ງແຕ່ລະບ້ານມີການລະດົມກັນ ເພື່ອເປັນກອງກາງນຳໃຊ້ທຶນຮອນດັ່ງກ່າວນີ້ ເຂົ້າໃນການປົວແປງຖະໜົນຫົນທາງທີ່ເປ່ເພໃນລະດູຝົນ, ເຮັດໃຫ້ການສັນຈອນໄປມາສະດວກສະບາຍຂຶ້ນ. ທ່ານ ໄຊຍະເດດ ຜຸຍຍະວົງ ກ່າວຕື່ມວ່າ ຄວາມຈຳເປັນອີກດ້ານໜຶ່ງໃນການກໍ່ສ້າງພື້ນຖານໂຄງລ່າງຖະໜົນຫົນທາງພາຍໃນເມືອງຊົນນະບູລີ ນັ້ນກໍແມ່ນເພື່ອເຮັດໃຫ້ການເຂົ້າເຖິງແຫຼ່ງທ່ອງທ່ຽວສຳຄັນຂອງເມືອງໄດ້ຮັບການປັບປຸງໃຫ້ດີຂຶ້ນ, ເປັນຕົ້ນແຫຼ່ງທ່ອງທ່ຽວປ່າໂຄກ, ອົງມັ່ງ ແລະ ແຫຼ່ງທ່ອງທ່ຽວວັດທະນະທຳ, ທຳມະຊາດແຫ່ງອື່ນໆຂອງເມືອງ. ໃນໂອກາດປີໃໝ່ສາກົນ 2026 ນີ້, ທ່ານ ໄຊຍະເດດ ຜຸຍຍະວົງ ໃນນາມຕາງໜ້າໃຫ້ປະຊາຊົນລາວບັນດາເຜົ່າ ຊາວເມືອງຊົນນະບູລີ ກໍຂໍອວຍພອນໄຊອັນປະເສີດມາຍັງການນຳພັກລັດທຸກຂັ້ນ, ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນລາວບັນດາເຜົ່າ ຈົ່ງມີສຸຂະພາບທີ່ແຂງແຮງດີ, ພ້ອມກັນພັດທະນາປະເທດຊາດຂອງພວກເຮົາໃຫ້ໄດ້ຮັບການພັດທະນາຍິ່ງໆຂຶ້ນ. ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງ ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກເມືອງຊົນນະບູລີຂອງພວກເຮົາ, ພວກເຮົາໄດ້ຜັນຂະຫຍາຍເປັນແຜນງານໂດຍລະອຽດ, ໂດຍໄດ້ມອບຄວາມຮັບຜິດຊອບໃຫ້ບັນດາສະຫາຍໃນຄະນະພັກເມືອງ ລົງເລິກນຳພາຊີ້ນຳແຕ່ລະຂົງເຂດວຽກງານໃຫ້ມີຜົນສຳເລັດເນາະ. ເຊິ່ງໃນແຜນພັດທະນາເສດຖະກິດສັງຄົມ 5 ປີຂອງພວກເຮົານີ້, ພວກເຮົາຈະໄດ້ສຸມໃສ່ປັບປຸງພື້ນຖານໂຄງລ່າງ ເພື່ອຮອງຮັບການພັດທະນາເສດຖະກິດສັງຄົມຂອງພວກເຮົາ. ຈຸດພິເສດຂອງເມືອງຊົນນະບູລີນີ້ກໍຖືວ່າເປັນເມືອງໜຶ່ງທີ່ມີຄວາມອຸດົມສົມບູນ, ມີແຫຼ່ງນ້ຳທີ່ຫຼາກຫຼາຍ, ແມ່ນ້ຳລຳເຊ ຖືວ່າມີຫຼາຍນະ. ສະນັ້ນຈຶ່ງວ່າມັນກໍເປັນທັງທ່າແຮງ ແລະ ຂໍ້ຫຍຸ້ງຍາກໃຫ້ແກ່ການພັດທະນາຂອງພວກເຮົາ. ອັນສິ່ງເປັນທ່າແຮງນີ້ມັນເປັນສິ່ງທີ່ອຳນວຍຄວາມສະດວກໃຫ້ການຜະລິດການກະເສດ, ບໍ່ວ່າຈະເປັນການປູກພືດ ກໍຄືການລ້ຽງສັດ, ແຕ່ສິ່ງຫຍຸ້ງຍາກມັນແມ່ນຂົວ. ພວກເຮົານີ້ບໍ່ມີຂົວ. ຂົວທີ່ມີໃນປັດຈຸບັນສ່ວນຫຼາຍມັນກໍເປັນຂົວໄມ້. ໃນເມື່ອມັນເປັນຂົວໄມ້ ມັນກໍບໍ່ສາມາດທີ່ຈະລາກແກ່ສິນຄ້າກະສິກຳຂອງພວກເຮົາອອກສູ່ຕະຫຼາດໄດ້ດີ. ອັນນີ້ຈະເປັນຂໍ້ທີ່ຫຍຸ້ງຍາກ. ຊັ້ນຈຶ່ງວ່າໃນແຜນ 5 ປີຂອງພວກເຮົານີ້ ພວກເຮົາຈະໄດ້ລົງເລິກເບິ່ງໂຕນີ້ນີ້, ສ້າງຂົວ ພື່ອເຊື່ອມຕໍ່ລະຫວ່າງບ້ານຫາບ້ານ, ລະຫວ່າງຕາແສງຫາຕາແສງນີ້ ແນໃສ່ອຳນວຍຄວາມສະດວກໃຫ້ແກ່ການລຳລຽງສິນຄ້າອອກສູ່ທ້ອງຕະຫຼາດ. ສະເພາະປະຊາຊົນບັນດາເຜົ່າຊາວເມືອງຊົນນະບູລີນີ້ ຖືວ່າມີເຜົ່າບຣູນີ້ 49% ແລະ ເຜົ່າລາວຂອງພວກເຮົານີ້ກະ 51%. ເຊິ່ງວ່າທັງສອງເຜົ່າໃຫຍ່ນີ້ກະຖືວ່າມີມູນເຊື້ອທີ່ດຸໝັ່ນໃນການຜະລິດເປັນສິນຄ້າ ແລະກະມີຈິດໃຈເອື້ອເຟື້ອເຜື່ອແຜ່ ປະກອບສ່ວນໃຫ້ແກ່ການພັດທະນາເສດຖະກິດສັງຄົມ. ຈັ່ງຊັ້ນໃນການລົງເລິກພັດທະນາພື້ນຖານໂຄງລ່າງຂອງພວກເຮົານີ້ ນອກຈາກພວກເຮົາຈະນຳໃຊ້ງົບປະມານຂອງລັດແລ້ວ, ພວກເຮົາຍັງໄດ້ລິເລີ່ມສ້າງກອງທຶນຂອງບ້ານ. ແຕ່ລະບ້ານມີການລະດົມກັນເພື່ອເປັນກອງກາງ ເພື່ອໃຫ້ສາມາດນຳໃຊ້ທຶນຮອນດັ່ງກ່າວຫັ້ນເຂົ້າໃນການປົວແປງຖະໜົນຫົນທາງທີ່ເປ່ເພໃນຊ່ວງລະດູຝົນ ເພື່ອເຮັດໃຫ້ການສັນຈອນໄປມາສະດວກສະບາຍ. ທາງດ້ານສາທາລະນະສຸກນີ້ ພວກເຮົາກໍຈະໄດ້ລົງເລິກເບິ່ງຕື່ມ. ອັນຫຼັກໆຂອງພວກເຮົານີ້ກໍ ໂຮງໝໍເມືອງຂອງພວກເຮົານີ້ກໍຖືວ່າເປັນໂຮງໝໍທີ່ຂ້ອນຂ້າງທັນສະໄໝເນາະ ແລ້ວກໍມີແພດໝໍທີ່ມີຄຸນນະພາບ ໃຫ້ການບໍລິການປິ່ນປົວປະຊາຊົນ. ສິ່ງທີ່ເປັນອຸປະສັກກໍຄື ດັ່ງທີ່ຂ້າພະເຈົ້າເວົ້າມາໃນເບື້ອງຕົ້ນຫັ້ນ ຖະໜົນຫົນທາງເນາະ ໃຫ້ປະຊາຊົນເຂົ້າມາບໍລິການທາງດ້ານນີ້ນີ້ ມັນກໍຍັງຢາກຫຍຸ້ງຢາກຍາກເນາະ ໂດຍສະເພາະແມ່ນຍາມລະດູຝົນ. ທາງດ້ານການບໍລິການທາງດ້ານສັງຄົມຂອງພວກເຮົາ ພວກເຮົາກໍຈະໄດ້ລົງເລິກເບິ່ງເລື່ອງສັນຍານອິນເຕີເນັດ ໂທລະສັບໃນແຕ່ລະຂົງເຂດ ແຕ່ລະບ້ານ ແຕ່ລະຕາແສງ ໂດຍສະເພາະກໍແມ່ນຈຸດທີ່ຕັ້ງຫ້ອງການຂອງຕາແສງຫັ້ນ ຕ້ອງໄດ້ມີຄື້ນອິນເຕີເນັດທີ່ໄວ ເພື່ອຮອງຮັບການປະຕິບັດໜ້າທີ່ວຽກງານເນາະ ເພາະປັດຈຸບັນນີ້ນີ້ກະ ປະເທດຂອງພວກເຮົາກໍໄດ້ເລີ່ມຫັນເປັນດິຈິຕອນເນາະ. ວາລະໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່ນີ້ ຂ້າພະເຈົ້າຂໍອວຍພອນໄຊອັນປະເສີດໃຫ້ແກ່ການນຳພັກລັດທຸກຂັ້ນ ຕະຫຼອດເຖິງພໍ່ແມ່ປະຊາຊົນບັນດາເຜົ່າຊາວເມືອງຊົນນະບູລີ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ປະສົບຜົນສຳເລັດໃນການປະຕິບັດໜ້າທີ່ວຽກງານຂອງຕົນເອງ, ມີຄວາມຮັ່ງມີຜາສຸກຍິ່ງໆຂຶ້ນໄປ. ຂໍຂອບໃຈ. ຄວາມສາມັກຄີຄືພະລັງ. ໃນປີ 2026 ທົ່ວເມືອງຊົນນະບູລີມີເນື້ອທີ່ຜະລິດເຂົ້ານາແຊງທັງໝົດ 3,127 ເຮັກຕາ ແລະ ປູກພືດສຳຮອງລະດູແລ້ງໃນເນື້ອທີ່ 1,600 ເຮັກຕາ. ເມືອງຊົນນະບູລີເປັນເມືອງອູ່ເຂົ້າອູ່ປາຂອງແຂວງສະຫວັນນະເຂດ ທີ່ມີທ່າແຮງໃນການຜະລິດກະສິກຳໃຫ້ກາຍເປັນສິນຄ້າ, ໂດຍສະເພາະແມ່ນການຜະລິດລະດູແລ້ງຂອງປະຊາຊົນ, ເຊິ່ງໃນປີ 2026 ນີ້ ທົ່ວເມືອງຊົນນະບູລີມີເນື້ອທີ່ຜະລິດເຂົ້ານາແຊງທັງໝົດ 3,127 ເຮັກຕາ ໃນເຂດທີ່ມີເງື່ອນໄຂ, ເຊິ່ງທົ່ວເມືອງມີໂຄງການຊົນລະປະທານທັງໝົດ 14 ສະຖານີຈັກສູບນ້ຳ. ໃນນັ້ນມີການຜະລິດໃນເຂດພື້ນທີ່ຊົນລະປະທານກວມເອົາ 800 ກວ່າເຮັກຕາ, ສ່ວນທີ່ເຫຼືອແມ່ນເປັນການນຳໃຊ້ນ້ຳຂອງບ້ານ ແລະ ປະຊາຊົນນຳໃຊ້ຈັກດູດນ້ຳໃສ່ພື້ນທີ່ການຜະລິດເອງ. ມາຮອດປັດຈຸບັນແມ່ນສາມາດຕົກກ້າໄດ້ສຳເລັດແລ້ວ 100%. ການຜະລິດສ່ວນຫຼາຍແມ່ນປະຊາຊົນເຮັດນາຫວ່ານ ເພື່ອເປັນການປະຢັດຕົ້ນທຶນ ແລະ ປະຢັດເວລາການຜະລິດ. ອີກບາງສ່ວນແມ່ນເຮັດນາດຳ. ມາຮອດປັດຈຸບັນ ການຫວ່ານເຂົ້າ ແລະ ດຳນາຂອງປະຊາຊົນແມ່ນປະຕິບັດໄດ້ພຽງ 75% ເນື່ອງຈາກວ່າໃນລະດູຝົນປີນີ້ ມີບາງພື້ນທີ່ແມ່ນໄດ້ຮັບຜົນກະທົບຈາກໄພນ້ຳຖ້ວມ ເຮັດໃຫ້ເກີດຜົນເສຍຫາຍໃນບາງສ່ວນ. ປະຊາຊົນບໍ່ມີເຂົ້າທີ່ຈະມາເຮັດແນວພັນ ຈຶ່ງເຮັດໃຫ້ການຜະລິດເຂົ້ານາແຊງມີຄວາມຊັກຊ້າ. ນອກຈາກການຜະລິດເຂົ້ານາແຊງແລ້ວ, ທາງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຍັງໄດ້ຊຸກຍູ້ສົ່ງເສີມໃຫ້ປະຊາຊົນຫັນມາປູກພືດສຳຮອງລະດູແລ້ງໃນເນື້ອທີ່ 1,600 ເຮັກຕາ. ຕາມເປົ້າໝາຍໂຄງການຊົນລະປະທານແມ່ນຈະປູກສາລີແຂງ, ເພາະວ່າປີນີ້ປະຊາຊົນໄດ້ມີການເຊັນສັນຍາຊື້ຂາຍສາລີແຂງກັບສະມາຄົມຜະລິດກະສິກຳ, ຄາດຄະເນເນື້ອທີ່ການຜະລິດເບື້ອງຕົ້ນແມ່ນ 200 ເຮັກຕາ. ແຕ່ເນື່ອງຈາກວ່າການປູກສາລີແຂງແມ່ນເປັນບົດຮຽນອັນໃໝ່, ເຊິ່ງກາຍເປັນໂຈດທີ່ທ້າທາຍສຳລັບກັບປະຊາຊົນ, ຈຶ່ງຄາດວ່າ ຈະປູກໄດ້ພຽງແຕ່ 50 ເຮັກຕາເທົ່ານັ້ນ. ທັງນີ້ກໍເພື່ອປະຕິບັດຕາມທິດຊີ້ນຳຂອງຂັ້ນເທິງ ວ່າໃຫ້ມີການປ່ຽນແປງຮູບແບບການຜະລິດ ຄືຈາກການຜະລິດເຂົ້າທີ່ໃຊ້ເວລາດົນ, ສິ້ນເປືອງນ້ຳ, ຈຶ່ງໃຫ້ຫັນມາປູກພືດສຳຮອງລະດູແລ້ງໃຫ້ຫຼາຍຂຶ້ນ ເພື່ອເປັນການປະຢັດເວລາ, ປະຢັດນ້ຳ ແລະ ປະຢັດຕົ້ນທຶນ, ແຕ່ໃຫ້ຜົນຕອບແທນສູງ. ນອກຈາກນັ້ນກໍໄດ້ມີບໍລິສັດຢາສູບຫົງຖາ ໄດ້ມາສົ່ງເສີມການປູກຢາສູບເພື່ອຂາຍສົ່ງໃຫ້ກັບບໍລິສັດໃນຮູບແບບ 2+3 ຄື ປະຊາຊົນມີແຮງງານ ແລະ ພື້ນທີ່ການຜະລິດ, ສ່ວນບໍລິສັດແມ່ນເປັນຜູ້ໃຫ້ທຶນ, ເປັນຜູ້ແນະນຳທາງດ້ານເຕັກນິກວິຊາການ ແລະ ເປັນຜູ້ເກັບຊື້ຜົນຜະລິດທັງໝົດ ໃນລາຄາທີ່ຕົກລົງກັນຕາມສັນຍາ, ເຊິ່ງທາງເມືອງແມ່ນໄດ້ມອບໃຫ້ປະຊາຊົນບ້ານໜອງບົວຫຼວງເປັນຜູ້ປູກໃນເນື້ອທີ່ 3 ເຮັກຕາ. ທັງໝົດນີ້ແມ່ນການໃຫ້ສຳພາດຂອງທ່ານ ທູນ ຈັນທະລັງສີ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຊົນນະບູລີ ຕໍ່ທີມຂ່າວແຂວງສະຫວັນນະເຂດ ໃນຄ່ຳວັນທີ 26 ທັນວາ 2025. ມາຮອດປັດຈຸບັນນີ້ ສະພາບການຜະລິດຂອງພວກເຮົານີ້ ໂດຍລວມແລ້ວທົ່ວເມືອງກະສຸມໃສ່ບ່ອນທີ່ມີເງື່ອນໄຂໃນຫັ້ນ ແລະ ກະລວມທັງກຸ່ມການຜະລິດ, ແຕ່ສະພາບເນື້ອທີ່ທຳການຜະລິດທັງໝົດນີ້ເນາະ ຂອງເມືອງເຮົານີ້ ໃນແຜນພວກເຮົານີ້ ຂອງເມືອງນີ້ແມ່ນ 3,127.8 ເຮັກຕາ, ແຕ່ວ່າໃນຫັ້ນ ໃນແຜນມອບໝາຍຂອງພະແນກກະສິກຳນະ ແມ່ນ 3,600 ເນາະ. ສະນັ້ນ ການຈັດຕັ້ງປະຕິບັດມາຮອດປັດຈຸບັນນີ້ ສະພາບການຕົກກ້າກໍຖືວ່າທົ່ວເມືອງເຮົານີ້ກໍໃນນີ້ກໍໃນ 3,000 ປາຍກວ່າເຮັກຕາ ຖືວ່າສຳເລັດ 100% ແລ້ວເນາະ. ແຕ່ສ່ວນໃຫຍ່ກໍແມ່ນເຂົາເຈົ້າເຮັດໃນພື້ນທີ່ ເຮັດໃນເຕັກນິກການຜະລິດນາຫວ່ານເປັນສ່ວນຫຼາຍເນາະ ແລະ ນອກຈາກນັ້ນເນາະ ແລະ ການຜະລິດໃນເຂດທີ່ມີຊົນລະປະທານ ຈັກສູບນ້ຳຫັ້ນ ແລະ ພວກເຮົາມີເງື່ອນໄຂທັງໝົດ ໂຄງການຊົນລະປະທານນີ້ມີ 14 ສະຖານີເນາະ. ໃນຫັ້ນແຫຼະ ຜະລິດໃນພື້ນທີ່ຊົນລະປະທານ 800 ກວ່າເຮັກຕາເນາະ. ນອກຈາກນັ້ນແມ່ນພື້ນທີ່ຂອງອ່າງນ້ຳ ອ່າງເກັບນ້ຳຂອງບ້ານເນາະ ແລະກະປະຊາຊົນນຳໃຊ້ຈັກຄອບຄົວສູບເອງ ກະຖືວ່າປັດຈຸບັນນີ້ສ່ວນຫຼາຍກະແມ່ນສຳເລັດ 75% ແລ້ວເດ້ເນາະ. ແຕ່ຍັງຫຼ້າຊ້າຢູ່ບາງໂຄງການຊົນລະປະທານນີ້ ຍ້ອນເງື່ອນໄຂຜົນກະທົບຈາກສະພາບໄພທຳມະຊາດນ້ຳຖ້ວມຫັ້ນ ແລະ ພາຍຫຼັງທີ່ເຂົາເຈົ້າເກັບກ່ຽວເຂົ້າລະດູນາປີແລ້ວເນາະ ແລະ ພວກບ້ານດັ່ງກ່າວນີ້ສຳຜັດບໍ່ມີແນວພັນເຂົ້າ ຈຶ່ງໄດ້ຫຼ້າຊ້າໄປຈຳນວນໜຶ່ງເນາະ. ແລະ ສ່ວນວ່ານອກຈາກການປູກເຂົ້ານາແຊງນີ້ ພວກເຮົາຍັງໄດ້ຊຸກຍູ້ການປູກພືດສຳຮອງລະດູແລ້ງນີ້ 1,600 ກວ່າເຮັກຕາ ແລະ ໃນຫັ້ນ ແລະ ມີເປົ້າໝາຍຜະລິດໃນໂຄງການຊົນລະປະທານແທ້ໆ ກະພວກເຮົາ ຕາມແຜນພວກເຮົາວ່າຊິປູກສາລີແຂງເນາະ ເພື່ອເປັນ ມີສັນຍາຊື້ຂາຍລະຫວ່າງສະມາຄົມທຸລະກິດກະສິກຳ ແລະ ພວກເຮົາຄາດຄະເນວ່າຊິໄດ້ 200 ເຮັກຕາ ແຕ່ເບິ່ງຄວາມເປັນຈິງຕື່ມວ່າມັນຊິໄດ້ເທົ່າໃດເນາະ. ແຕ່ເບິ່ງໃນຂໍ້ມູນການຈັດຕັ້ງປະຕິບັດ ຄາດຄະເນວ່າຊິໄດ້ປະມານ 50 ເຮັກຕານີ້ແຫຼະເນາະ. ເປັນເລື່ອງໃໝ່ສຳລັບເມືອງເຮົາເນາະ ເພາະວ່າເຂົາເຈົ້າກະບໍ່ທັນມີຄວາມຊິນເຄີຍ ສ່ວນຫຼາຍເຂົາເຈົ້າກະປູກຕັ້ງແຕ່ເຂົ້າເນາະ. ແຕ່ມາປີນີ້ກະມີແນວຄິດ ທາງຂັ້ນເທິງເພິ່ນກະໄດ້ເອົາໃຈໃສ່ວ່າ ໃຫ້ມີການປ່ຽນແປງໃໝ່ໃນດ້ານການຜະລິດ ວ່າຈາກການນຳໃຊ້ຕົ້ນທຶນຜະລິດທີ່ສູງ ແລະ ນຳໃຊ້ນ້ຳຫຼາຍເນາະ ພວກເຮົາກໍມາຊຸກຍູ້ໃຫ້ເຂົາເຈົ້າຜະລິດໃນພືດທີ່ໃຊ້ນ້ຳໜ້ອຍເນາະ ແລະ ເຮັດໃຫ້ເຂົາເຈົ້າມີລາຍຮັບສູງ ແລະ ນອກຈາກນັ້ນກໍມັນມີຢາສູບຂອງໂຮງຊາຫັ້ນ ເພິ່ນກໍລົງມາເຮັດຊຸກຍູ້ສົ່ງເສີມໃນການຮູບແບບ 2+3 ເນາະ ແລະ ເຮົາກໍໄດ້ກຳນົດເອົາບ້ານໜອງບົວຫຼວງຫັ້ນເປັນບ່ອນຜະລິດ ແຕ່ໃນເປົ້າໝາຍພວກເຮົາສົ່ງເສີມປີນີ້ກະມີ 3 ເຮັກຕາເນາະ. ເປີດນຳໃຊ້ເສັ້ນທາງເບຕົງຂອງພໍ່ແມ່ປະຊາຊົນຊາວບ້ານຊຽງຮົ່ມ ເມືອງຊົນນະບູລີ. ໃນວັນທີ 27 ທັນວາ 2025 ນີ້, ອົງການປົກຄອງບ້ານພ້ອມດ້ວຍເຖົ້າແກ່ແນວໂຮມ, ຜູ້ຊົງຄຸນວຸດທິ ຕະຫຼອດຮອດປະຊາຊົນຊາວບ້ານຊຽງຮົ່ມ ເມືອງຊົນນະບູລີ ແຂວງສະຫວັນນະເຂດ ໄດ້ມີພິທີເປີດນຳໃຊ້ເສັ້ນທາງເບຕົງພາຍໃນບ້ານ, ເຊິ່ງມາຮອດປັດຈຸບັນແມ່ນໄດ້ສຳເລັດການກໍ່ສ້າງເສັ້ນທາງເບຕົງຢ່າງເປັນທາງການແລ້ວ. ໂດຍໃນພິທີຄັ້ງນີ້ມີຫຼາຍພາກສ່ວນເຂົ້າຮ່ວມ, ມີຄະນະສົງເຂດ, ເຈົ້າອະທິການວັດ, ພະສົງສາມະເນນ ແລະ ໄດ້ຮັບກຽດເຂົ້າຮ່ວມຂອງທ່ານ ໄຊຍະເດດ ຜຸຍຍະວົງ ກຳມະການພັກແຂວງ, ເລຂາພັກເມືອງ, ພ້ອມດ້ວຍບັນດາທ່ານຫົວໜ້າຫ້ອງການຕ່າງໆອ້ອມຂ້າງເມືອງ, ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ໃນພິທີໄດ້ຮັບຊົມການສະແດງສິລະປະຈາກນ້ອງນ້ອຍນັກຮຽນປະຖົມ, ມັດທະຍົມ ແລະ ຊາວໜຸ່ມແມ່ຍິງບ້ານ. ຈາກນັ້ນທ່ານ ສີສຸກ ຫຼວງສະຫຼາດ ຮອງນາຍບ້ານຊຽງຮົ່ມ ໄດ້ຂຶ້ນລາຍງານໃຫ້ຮູ້ວ່າ ໂຄງການກໍ່ສ້າງເສັ້ນທາງເບຕົງ ແມ່ນການພັດທະນາພື້ນຖານໂຄງລ່າງຂອງບ້ານ ດ້ວຍການປຸກລະດົມການມີສ່ວນຮ່ວມຂອງປະຊາຊົນ ແລະ ທົ່ວສັງຄົມ ໂດຍການນຳພາຂອງຍາທ່ານ ຕົ້ນ ແສນສົມບັນ ແລະ ຍາຄູແບນ ພັນທະນິວົງ ໄດ້ປຶກສາຫາລືກັບອຳນາດການປົກຄອງບ້ານ ແລະ ເຖົ້າແກ່ແນວໂຮມ, ອົງການຈັດຕັ້ງທຸກຂັ້ນພາຍໃນບ້ານ ເພື່ອຊອກຫາແຫຼ່ງທຶນມາກໍ່ສ້າງ, ເຊິ່ງໄດ້ເລີ່ມລົງມືກໍ່ສ້າງແຕ່ວັນທີ 30 ເມສາ 2024 ເປັນຕົ້ນມາ ຈົນຮອດວັນທີ 10 ມີນາ 2025 ຈຶ່ງໄດ້ກໍ່ສ້າງສຳເລັດເສັ້ນທາງທຸກເສັ້ນທາງຊອຍພາຍໃນບ້ານ, ເຊິ່ງມີຄວາມຍາວ 1,260 ແມັດ, ກວ້າງ 5 ແມັດ, ມີຄວາມໜາ 15 ຊັງຕີແມັດ, ມູນຄ່າການກໍ່ສ້າງ 1 ຕື້ 248 ລ້ານກວ່າກີບ, ເຊິ່ງງົບປະມານໃນການກໍ່ສ້າງເສັ້ນທາງແມ່ນໄດ້ມາຈາກການລະດົມຈາກຊາວບ້ານ, ການປະກອບສ່ວນຈາກການນຳຂອງເມືອງ, ການລະດົມຈາກນັກທຸລະກິດ ແລະ ການຈັດງານບຸນຕ່າງໆ. ຈາກນັ້ນໃນພິທີກໍໄດ້ມອບໃບຍ້ອງຍໍໃຫ້ແກ່ບຸກຄົນຜູ້ທີ່ປະກອບສ່ວນວັດຖຸປັດໄຈເຂົ້າໃນການກໍ່ສ້າງເສັ້ນທາງເບຕົງເສີມເຫຼັກພາຍໃນບ້ານຊຽງຮົ່ມ, ໂດຍແມ່ນທ່ານ ໄຊຍະເດດ ຜຸຍຍະວົງ ເລຂາພັກເມືອງ ມອບໃຫ້ແຕ່ລະທ່ານຢ່າງສົມກຽດ. ພ້ອມທັງມີຄຳເຫັນໂອ້ລົມ, ເຊິ່ງທ່ານກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ອຳນາດການປົກຄອງບ້ານ, ອົງການຈັດຕັ້ງທຸກຂັ້ນພາຍໃນບ້ານທີ່ມີຄວາມຕັດສິນໃຈສູງ, ນຳພາປະຊາຊົນກໍ່ສ້າງເສັ້ນທາງຈົນສຳເລັດ, ເຊິ່ງຈະເປັນທິດທາງໃຫ້ກັບບ້ານອື່ນທີ່ມີແນວຄິດລິເລີ່ມໃນການກໍ່ສ້າງເສັ້ນທາງເບຕົງ. ພ້ອມນີ້ທ່ານຍັງໄດ້ຮຽກຮ້ອງທຸກພາກສ່ວນຂອງບ້ານ, ໂດຍສະເພາະການປົກປັກຮັກສາເພື່ອເຮັດໃຫ້ເສັ້ນທາງນຳໃຊ້ໄດ້ຍາວນານ. ໂອກາດດັ່ງກ່າວ, ທ່ານເລຂາພັກເມືອງພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ກໍໄດ້ຮ່ວມເປັນສັກຂີພິຍານໃນການຕັດແຖບຜ້າ ພ້ອມທັງລັ່ນຄ້ອງເກົ້າບາດ ເພື່ອເປັນສັນຍະລັກໃນການເປີດນຳໃຊ້ເສັ້ນທາງດັ່ງກ່າວ. ຊົນນະບູລີ ລົງຕິດຕາມຊຸກຍູ້ການສືບຕໍ່ກໍ່ສ້າງທາງເບຕົງເສັ້ນທີ 2 ເຂົ້າວັດພະຈັນລາຍ. ໃນວັນທີ 26 ທັນວາ 2025 ການນຳເມືອງຊົນນະບູລີ ນຳໂດຍທ່ານ ໄຊຍະເດດ ຜຸຍຍະວົງ ກຳມະການພັກແຂວງ, ເລຂາພັກເມືອງ, ພ້ອມດ້ວຍທ່ານ ມີນາໄຊ ແກ້ວວິໄລ ກຳມະການພັກເມືອງ, ຫົວໜ້າຫ້ອງວ່າການປົກຄອງເມືອງ ໄດ້ລົງຕິດຕາມຊຸກຍູ້ສືບຕໍ່ການກໍ່ສ້າງທາງເບຕົງເຂົ້າວັດພະຈັນລາຍ ເສັ້ນທີ 2 ພາຍໃຕ້ການນຳພາຂອງພະອາຈານ ກິດຕິ ສຸຈິນໂຕ ເຈົ້າອະທິການວັດພະຈັນລາຍ. ເສັ້ນທາງດັ່ງກ່າວທີ່ກຳລັງກໍ່ສ້າງມີຄວາມຍາວທັງໝົດ 50 ແມັດ, ກວ້າງ 5 ແມັດ, ມີຄວາມໜາ 12 ຊັງຕີແມັດ, ມູນຄ່າການກໍ່ສ້າງຂັ້ນເບື້ອງຕົ້ນຈຳນວນ 30 ລ້ານກີບ. ທ່ານ ແອສະຫວັນ ຝາງສຸທັນ ນາຍບ້ານໂນນສະຫວ່າງ ໄດ້ລາຍງານໃຫ້ຮູ້ຕື່ມອີກກ່ຽວກັບການກໍ່ສ້າງທາງເບຕົງເສັ້ນທີ 1 ແມ່ນສຳເລັດ, ເຊິ່ງມີຄວາມຍາວທັງໝົດ 116 ແມັດ, ກວ້າງ 5 ແມັດ, ມີຄວາມໜາ 12 ຊັງຕີແມັດ, ໂດຍໄດ້ຮັບທຶນມາຈາກຫຼາຍພາກສ່ວນທີ່ໃຫ້ການປະກອບສ່ວນຊ່ວຍເຫຼືອ ເປັນຕົ້ນບັນດາບໍລິສັດ, ຫ້າງຮ້ານ, ຜູ້ປະກອບການ ທັງພາຍໃນເມືອງ ແລະ ຕ່າງເມືອງ. ໃນການລົງກວດກາຕິດຕາມໃນຄັ້ງນີ້, ທ່ານເລຂາພັກເມືອງກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະນຳຂອງບ້ານ ແລະ ພໍ່ແມ່ປະຊາຊົນ ທີ່ເອົາໃຈໃສ່ປະກອບສ່ວນເຫື່ອແຮງຢ່າງຕັ້ງໜ້າ, ເຮັດໃຫ້ວຽກງານການກໍ່ສ້າງມີຄວາມຄືບໜ້າຫຼາຍຈົນເກືອບສຳເລັດ. ພ້ອມນີ້ທ່ານຍັງໄດ້ແນະນຳອົງການປົກຄອງບ້ານ ແລະ ປະຊາຊົນ ໃຫ້ເຮັດຕາມຂັ້ນຕອນຂອງການສ້າງເສັ້ນທາງເບຕົງ ເພື່ອໃຫ້ມີຄວາມທົນທານ ແລະ ບໍ່ເປ່ເພໄວ, ນຳໃຊ້ໄດ້ຍາວນານ. 25 ນີ້, ກອງບັນຊາການທະຫານເມືອງຊົນນະບູລີ ແຂວງສະຫວັນນະເຂດ ໄດ້ຈັດພິທີເປີດຊຸດອົບຮົມຫັດແອບສິນລະປະຍຸດຍຸດທະວິທີໄລຍະສັ້ນ ໃຫ້ກຳລັງກອງຫຼອນກອງຮ້ອຍທີ 3 ກຸ່ມບ້ານໂຄກຫົວຊ້າງ ໂດຍການເຂົ້າຮ່ວມເປັນປະທານຂອງທ່ານ ນາງ ຄອນສະຫວັນ ແກ້ວດວງດີ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງ, ມີທ່ານ ພັນໂທ ລຳພັນ ເຫຼືອມແສງດີ ກຳມະການພັກເມືອງ, ຫົວໜ້າການເມືອງ ກອງບັນຊາການທະຫານເມືອງ, ທ່ານ ພັນໂທ ສິດທິສົມພົງ ນ້ອຍທະນຸວົງ ຄະນະພັກ, ຫົວໜ້າການທະຫານກອງບັນຊາການທະຫານເມືອງ, ມີຄະນະພັກ, ຄະນະບັນຊາ, ນາຍ ແລະ ພົນທະຫານ, ແຂກທີ່ຖືກເຊີນອ້ອມຂ້າງເມືອງ, ເລຂາພັກບ້ານ, ກຳລັງກອງຫຼອນກຸ່ມບ້ານທີ 3 ເຂົ້າຮ່ວມ. ໃນພິທີ ທ່ານພັນຕີ ຄຳກິ່ງ ແກ້ວບຸນເຮືອງ ຮອງຫົວໜ້າການທະຫານກອງບັນຊາການທະຫານເມືອງ ໄດ້ຜ່ານແຜນການອົບຮົມຫັດແອບກຳລັງກອງຫຼອນກອງຮ້ອຍທີ 3. ຈາກນັ້ນ ທ່ານພັນໂທ ສິດທິສົມພົງ ນ້ອຍທະນຸວົງ ຄະນະພັກ, ຫົວໜ້າການທະຫານກອງບັນຊາການທະຫານເມືອງ ໄດ້ກ່າວເປີດຢ່າງເປັນທາງການ. ຈຸດປະສົງກໍເພື່ອຍົກລະດັບຄວາມຮູ້ຄວາມສາມາດທາງດ້ານສິນລະປະໂຫຍດຍຸດທະວິທີ ໃຫ້ມີຄວາມຊຳນານ, ໃຫ້ມີການຄ່ອງແຄ້ວ, ກຳແໜ້ນທິດສະດີຫຼັກການ ແລະ ປະຕິບັດຕົວຈິງ ໃນການຈັດຕັ້ງເຄື່ອນໄຫວປະຕິບັດໜ້າທີ່ປ້ອງກັນຊາດ ຢູ່ຂັ້ນຮາກຖານບ້ານໃຫ້ເຂັ້ມງວດ, ຮັບປະກັນໃນການດຳເນີນວຽກງານ, ກຽມພ້ອມສູ້ຮົບ, ຄຸ້ມຄອງ, ປ້ອງກັນບ້ານ, ກຸ່ມບ້ານຂອງຕົນໃຫ້ມີຄວາມສະຫງົບ. ເນື້ອໃນການອົບຮົມໃນຄັ້ງນີ້ມີສອງພາກຄື ການເມືອງ, ການທະຫານ, ສ່ວນກຳນົດເວລາທັງໝົດແມ່ນ 10 ວັນ, ພາກການເມືອງ 1 ວັນ, ພາກການທະຫານ 6 ວັນ, ຍິງລູກປືນແທ້ 1 ວັນ. ໂອກາດນີ້ ທ່ານນາງ ຄອນສະຫວັນ ແກ້ວດວງດີ ປະທານກວດກາພັກລັດເມືອງ ໄດ້ມີຄຳເຫັນໂອ້ລົມ ແລະ ເນັ້ນໜັກໃຫ້ຄະນະຮັບຜິດຊອບຊຸດອົບຮົມກຳລັງກອງຫຼອນ ຈົ່ງເພີ່ມທະວີເອົາໃຈໃສ່ຍົກສູງກຳແໜ້ນດ້ານທິດສະດີຫຼັກການ, ບັນດາທ່າຈັງຫວະທາງດ້ານສິນລະປະໂຫຍດຍຸດທະວິທີ, ສ້າງຄວາມສາມັກຄີເຊິ່ງກັນແລະກັນ ໃນການຝຶກອົບຮົມຄັ້ງນີ້ໃຫ້ໄດ້ຮັບຜົນດີ ແລະ ຕາມແຜນການທີ່ຄາດໄວ້. 2025 ປະຊາຊົນບ້ານໂພນຢານາງ ໄດ້ສາມັກຄີກັນສ້າງຂະບວນການກໍ່ສ້າງເສັ້ນທາງເບຕົງເສີມເຫຼັກເສັ້ນທຳອິດຂອງບ້ານ ໂດຍການເຂົ້າຮ່ວມເປັນປະທານຂອງທ່ານ ໂພໄຊ ອິນທະວົງສາ ປະທານຄະນະກຳມະການປົກຄອງເມືອງອຸທຸມພອນ, ທ່ານ ສີວິໄລ ສຸລິໂຍ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ ໄດ້ລົງນຳພາອຳນາດການປົກຄອງ ແລະ ປະຊາຊົນບ້ານໂພນຢານາງ. ຈາກນັ້ນ ທ່ານ ສົມສະໜິດ ເພັງມະໄລ ຄະນະປົກຄອງບ້ານໂພນຢານາງ ໄດ້ໃຫ້ຮູ້ວ່າ ການກໍ່ສ້າງທາງດັ່ງກ່າວເບື້ອງຕົ້ນແມ່ນຈະໄດ້ກໍ່ສ້າງ 630 ແມັດ, ກວ້າງ 5 ແມັດ 50 ຊັງຕີແມັດ ແລະ ມີຄວາມໜາໂດຍສະເລ່ຍ 15 ຊັງຕີແມັດ, ເຊິ່ງກໍ່ສ້າງເບື້ອງດຽວກ່ອນ, ໂດຍເລີ່ມກໍ່ສ້າງແຕ່ໜ້າຂ້າງວັດ, ມີມູນຄ່າເຂົ້າໃນການກໍ່ສ້າງເບື້ອງຕົ້ນທັງໝົດ 970 ລ້ານກີບ. ເສັ້ນທາງເບຕົງເສີມເຫຼັກເສັ້ນນີ້ແມ່ນເປັນເສັ້ນທຳອິດຂອງບ້ານ. ພ້ອມນີ້ທາງການນຳຂອງເມືອງຍັງໄດ້ນຳເອົາເງິນຈຳນວນໜຶ່ງໄປມອບໃຫ້ກັບຄະນະປົກຄອງບ້ານໂພນຢານາງ ເພື່ອສົມທົບທຶນເຂົ້າໃນການກໍ່ສ້າງເສັ້ນທາງເບຕົງເສີມເຫຼັກຂອງບ້ານອີກດ້ວຍ. ຄະນະປົກຄອງບ້ານໂພນຢານາງຍັງໃຫ້ຮູ້ອີກວ່າ ປະຊາຊົນພາຍໃນບ້ານແມ່ນມີຄວາມພາກພູມໃຈຫຼາຍທີ່ເຫັນການພັດທະນາ, ໂດຍສະເພາະກໍແມ່ນເສັ້ນທາງເບຕົງເສີມເຫຼັກເປັນເສັ້ນທຳອິດຂອງບ້ານ, ມັນສະດວກໃນການສັນຈອນໄປມາຂອງປະຊາຊົນ. ອີກຢ່າງໃນຍາມລະດູແລ້ງບໍ່ມີຂີ້ຝຸ່ນ ແລະ ໃນຍາມລະດູຝົນກໍບໍ່ມີຂີ້ຕົມ ແລະ ບໍ່ເປິບໍ່ເປື້ອນອີກດ້ວຍ.